ແນ່ ເຮັດສົບແດງແລ້ວ. ເຖົ້າເຮັດຜູ້ສາວ. ເອີເນາະ. ໂອ້ ເສຍດາຍແລ້ວຫາເຮັດ. ເອີ ແນ່ລະ ງາມສ່ຳເຖົ້າເດ້ ເຂົາເວົ້າເດ້. ຍິງດູ ຍິງດູ ຍິງ ຍິງ ຍິງ. ສາວຜູ້ໄທນ້ອຍ ສະບາຍດີ. ສາວ ສະບາຍດີທຸກຄົນ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ມື້ນີ້ຂ້ອຍເອງມາທີ່ບ້ານເກີດເມືອງນອນທຸກຄົນນະ ມາບ້ານນາຫາງນ້ອຍ ເມືອງອາດສະພອນ ແຂວງສະຫວັນນະເຂດນະ ມາຢ້ຽມຢາມແມ່. ຊ່ວງນີ້ນ້ອງສາວກໍໄປທຳງານຢູ່ກຸງເທບນະ ໄປແລ້ວ ໄປຮັບຈ້າງ ໄປຫາເງິນຫາຄຳຢູ່ປະເທດໄທນະ ກໍເລີຍມາຢາມແມ່ເພິ່ນດຸໆ. ນ້ອງຊາຍກະໄປຢູ່ນາ ໄປລ້ຽງເປັດລ້ຽງໄກ່ຢູ່ນຳເປັດນຳໄກ່ຢູ່ນາ ກໍເລີຍມາຈອບດຸເດ້ຊ່ວງນີ້ນະ. ມື້ນີ້ມາແລ້ວກະທີມງານມານຳ. ຊ່ວງນີ້ມັນເຂົາເຮັດບຸນບັ້ງໄຟຫຼາຍໆນະ ບ້ານຕໍ່ໆກັນເລີຍນະ. ມື້ນີ້ມີບຸນບ້ານກຸດຫີນ ແລ້ວກໍບຸນບ້ານສອງຫ້ອງ ແຕ່ວ່າຂ້ອຍເລືອກໄປທີ່ບ້ານກຸດຫີນນະ ເປັນບ້ານປູ່ຂອງຂ້ອຍເອງນະ ເປັນບ້ານພີ່ເມືອງນ້ອງນະ. ເປັນເຜົ່າຜູ້ໄທ ສຳນຽງສຽງເວົ້າຈະຕ່າງໆກັນໜ້ອຍໜຶ່ງ. ໄປນຳກັນ ມື້ນີ້ກໍມີສາວໂສພາແດ່ມານຳນະ ແລ້ວກໍບ່າວໂນດພາເລາະ ແຍກກັນກັບບ່າວຕຸກວິຖີລາວ ເພິ່ນຢູ່ເມືອງນອງ. ຊຸມເຮົາມາພີ້ ມາສຳຜັດວິຖີຊີວິດຂອງຜູ້ໄທຈັກເທື່ອທຸກຄົນເອີຍ. ມັນຊວນ ມັນຊວນ ສະບາຍດີ. ອອກມາແຕ່ສະຫວັນມື້ນີ້ເນາະ. ອອກມາແຕ່ມື້ນີ້. ເພິ່ນເອົາມ້າຂຽວມາມື້ນີ້ ມາພາເພິ່ນໄປທ່ຽວເບິ່ງຜູ້ສາວຜູ້ໄທເນາະ. ບຸນ ເຄີຍເຫັນແລ້ວບໍ່ ບຸນບັ້ງໄຟແຖວນີ້? ຍັງ ຍັງບໍ່ເຄີຍເຫັນ ຍັງບໍ່ເຄີຍມາຈັກເທື່ອ. ເອົາ ດຽວໄປຕິດຕາມນຳກັນ. ນີ້ເປດລົດເພິ່ນກໍມັນເກົ່າຂີ່ລົດເວັບ ມື້ນີ້ຂີ່ ພີ່ເລີວ່າອັນນີ້ນະ CB CB ເນາະ CB 150 cc 150 cc ເໝາະສຳລັບເດີນທາງໄກ. ສະບາຍດີ ຜູ້ຈັດການສ່ວນໂຕອັນນີ້. ໄປເບິ່ງວ່າລາວຊິຫຍອກຜູ້ສາວຢູ່ບໍ່? ໄປນຳນີ້ ມາກັບສາວໂສພາ. ນີ້ເດ້ແມ່ກະເສື້ອແວ່ນຕຳຫຸຢູ່ ຕຳແຜ່ລາຍວ່າ ຕຳນຳກໍມີທັນເນາະແມ່ເນາະ. ຕຳນຳກໍມີທັນ. ເອີ ຕຳແຕ່ໄປຂາຍ ເຖິງຂາຍໂລດ ແລ້ວລະຂາຍໂລດ. ນັ້ນ ຜືນໜຶ່ງ 200,000 ບໍ່ ອີແມ່ຂາຍນະ? 220,000 210,000 210,000 ກີບ. ແຜ່ລາຍວ່າໄດ໋ ແຜ່ຜູ້ໄທ ເບ່ງບາຍ ຜູ້ແຊຜູ້ສາວ ຜູ້ບ່າວແພ້ວ ຜູ້ເລີ່ມມັກກະມາທາເອົາ ເພື່ອແຕ່ວ່າເພິ່ນຕຳນຳກໍມີທັນໄດ໋ ເຂົາຊື້ເລີຍໆ ແຜ່ລົງວັດ. ໄປ ເຮົາໄປຕິດຕາມການເດີນທາງ ຮອດບ້ານກຸດຫີນພຸ້ນແຫຼະທຸກຄົນເອີຍ. ທາງມັນເຍອະ ຂີ້ຝຸ່ນ ຍາມນີ້ຂີ້ຝຸ່ນແນ່ນອນ. ຕອນນີ້ຂ້ອຍເອງໄດ້ມາຮອດບ້ານ ຂ້ອຍກັບທີມງານກໍໄດ້ມາຮອດບ້ານກຸດຫີນແລ້ວນະ. ກະບໍລິເວນເຮືອນແຖວນີ້ກໍເປັນເຮືອນຍາດຕິພີ່ນ້ອງຂອງຂ້ອຍເອງ. ອັນນີ້ຄືບ້ານເກີດຂອງປູ່ນະ. ປູ່ຂ້ອຍເປັນຄົນບ້ານກຸດຫີນ ແລ້ວໄປເອົາເມຢູ່ບ້ານນາຫາງນ້ອຍນະ ໄປເອົາກັບ ແຕ່ງງານກັບຍ່າຂ້ອຍຢູ່ບ້ານນາຫາງນ້ອຍ ກໍເລີຍເປັນຄົນບ້ານນາຫາງນ້ອຍ. ສະນັ້ນຂ້ອຍກໍຈະເກີດຢູ່ບ້ານນາຫາງນ້ອຍ. ອັນນີ້ເປັນບ້ານເກີດຂອງປູ່. ມາຄ້ຳບຸນບໍ່ນີ້ນະ? ເອີ ມາຄ້ຳບຸນ. ວ່າຫັ້ນເຈົ້າກໍເຮັດຕູບເນາະ ໄດ້ນັ່ງຕູບວ່າຫັ້ນເນາະ. ເອີ ດຽວນີ້ມີຕູບແລ້ວ. ເອີ ມາແຕ່ບ້ານເລີຍນີ້? ມາແຕ່ບ້ານບຶງພະເນາະ. ບ້ານບຶງພະເນາະ. ເອີ ມາຄ້ຳບຸນເດີທຸກຄົນ. ນັ່ງຢູ່ນີ້ໝົດມື້ມື້ນີ້ນະ. ເອີ ເອີ ຄ້ຳບຸນນະ. ອັນນີ້ແຫຼະປະເພນີບ້ານເຮົາ ມີບຸນສິນກິນທານແລ້ວມາຄ້ຳບຸນ ເຂົາເຈົ້າຈະຕົກກັນດອກ. ລົດໄຖເນາະ ມາແຕ່ບ້ານເລີຍນີ້ນະ ບ້ານຕົ້ນເຜິ້ງ. ເອີ ລົດໄຖ ເອົາລົດໄຖມາຄ້ຳບຸນເນາະ. ແມ່ນແຫຼະ. ເອີ ມາຄ້ຳບຸນ ໄດ້ເພິ່ນເລີອາຫານມາຄ້ຳບຸນ. ໂອ້ ອັນນີ້ເນາະ ອາຫານເນາະ ສົ້ມຜັກ ມາແຕ່ບ້ານຕົ້ນເຜິ້ງ ຕົ້ນເຜິ້ງນ້ຳປາຂ່າ. ນີ້ ມາແຕ່ບ້ານດຽວກັນໝົດບໍ່ນີ້ກະ? ຕົ້ນເຜິ້ງໝົດ. ສາມຄັນລົດໄຖ ສາມຄັນລົດໄຖ ຫຼາຍເຕີບເນາະ. ຫຼາຍ ຫຼາຍ ມາຄ້ຳບຸນໄດ໋ ຄ້ຳບຸນ ຄ້ຳແລ້ວກໍມື້ແລ້ວເນາະ. ເຕັ້ນ ເຕັ້ນ ຫັ້ນ ເບິ່ງບຸນແລ້ວ ເບິ່ງຂ່າວບຸນແລ້ວ ຕີກອງບຶ້ມໆເນາະ. ບຸນບ້ານ ບຸນບ້ານໜອງເດີນ ໜອງເດີນເນາະ. ອີ່ແມ່ເພິ່ນເບິ່ງຂ່າວ ເບິ່ງຂ່າວ ເບິ່ງຄລິບ ຄລິບບຸນບ້ານໜອງເດີນ ວານຊືນນີ້ ແນ່ ເຮັດສົບແດງແລ້ວ ເຖົ້າໃຫ້ຜູ້ສາວ. ເນາະ ໂອ້ ເສຍດາຍແລ້ວຫາເຮັດ. ແນ່ລະ ງາມສ່ຳເຖົ້າເດ້ ເຂົາເວົ້າເດ້. ເຮັດສົບແດງໄປລອຍຢູ່ບັດນີ້ນະ ນີ້ ມັນເຄີຍຢູ່ບ້ານເດັກເຮັດມື້ເຊົ້າໂພຕະເຮີນ ແນວນັ້ນໃດ. ບັດຈະເມືອບ້ານລະແຮ່ງເຮັດແດງອີກ. ອັນນີ້ລະໄວ້ແຫ່ເດ້ນີ້ເນາະ. ແຫ່ຫົດແຫ່ໂບດຈັກໜ້ອຍນີ້. ແຫ່ຫົດແຫ່ໂບດ ດອກໄມ້ເດ້. ດອກໄມ້ເຂົ້າຕອກ. ດອກໄມ້ກະນະ. ນີ້ ກຽມດອກໄມ້ດອກໄລ້ ແຫ່ຫົດແຫ່ໂບດຈັກໜ້ອຍນີ້ ມັນຄືປະເພນີລາວເຮົາ. ມັດຄັກແນ່ ມັດຄັກເນາະແມ່ເນາະ. ຈະມັດຈານ ບ້ານເຮົາອັນນັ້ນນະ. ບ້ານເຮົາແຫ່ເນາະ. ນີ້ ມັນກໍມີໄດ້ແຫ້ວນະ. ເອົາມາແຕ່ບົວຂາວພຸ້ນໄດ໋ນີ້ນະ ໂຕນີ້ນະ. ແນວພັນເອົາມາແຕ່ບົວຂາວ. ວ້າ ມາແຕ່ບ້ານນອກເຮົາພຸ້ນ. ຕ່າງປະເທດ. ພາກັນນັ່ງຢູ່ຕາມຮົ່ມໄມ້ແລ້ວທຸກຄົນ. ກິນເຂົ້າແລ້ວບໍ່ນີ້? ກິນແລ້ວເນາະ. ອາຫານເພິ່ນເລີຍນີ້ ແກງໜໍ່ເຊື່ອປາດຸກ ງໍກຸງຄວາຍ. ອໍ ແກງໜໍ່ ແກງນາງເລົ່າລະຍາມເນາະ. ຄ້ຳບຸນແທ້. ຄ້ຳບຸນ ຄ້ຳບຸນ ແມ່ນລະ. ໃຫ້ເດ້ ອັນນີ້ເດ້ ມາແຕ່ເລີນີ້ ອີ່ເມ ບ້ານເລີ. ໄຊໂພນສິມ ໄຊໂພນສິມ. ບ້ານບອນ. ໂອ້ຍ ເນາະ ມາຄ້ຳບຸນ. ບ້ານນີ້ອາດຈະເມືອງເຮົາ ແລ້ວກໍໄຊໂພນສິມ. ອໍ ປ່ຽນຊື່. ບ້ານບອນເຮົາແຫຼະ. ບ້ານບອນເຮົາແຫຼະແຕ່ເກົ່າ ດຽວນີ້ໄຊໂພນສິມ ປ່ຽນຊື່ແລ້ວກໍຊື່ໂມນໄປອີກແນວໜຶ່ງ. ອັນນີ້ຈະເປັນສະຖານທີ່ວັດວາອາຮາມ ບ່ອນເຮັດບຸນສິນກິນທານ ຫໍແຈກທຸກຄົນ. ຫໍແຈກນີ້ຍັງເປັນອັນຫໍແຈກແບບດັ້ງເດີມ ແບບບູຮານຢູ່ ທີ່ວ່າຍັງມຸງດ້ວຍແປ້ນ ຍັງລູກຫີນນີ້ກັບບັນນະຖົມ ລູກໆຫຼານໆນີ້ເກັບໄປຟ້ອນນີ້. ອໍ ໂຕແພະຕະໂລມັດແອວຄັກເລີຍເນາະ. ສະບາຍດີອີ່ຫຼ້າ. ສະບາຍດີ. ຟ້ອນບໍ່? ຈັກໂມງຟ້ອນນີ້? ເຂົາແຫ່ຫົດຈັກໜ້ອຍນີ້ຟ້ອນເນາະ. ຮຽນຫ້ອງເລີແຫຼະນີ້? ຫ້ອງ ປ.4 ຫ້ອງ ປ.4. ອີ່ຫຼ້າເດ້ລູກ? ປ.4 ປ.4 ຄືກັນ. ອໍ ມີແຕ່ຜູ້ຈົບງາມໆ. ຜູ້ນີ້ເດ້ ຫ້ອງເລີນີ້? ປ.4 ໝົດບໍ່? ເຈົ້າກໍ ປ.4. ໂອ້ ນັກຮຽນປະຖົມບ້ານກຸດຫີນ ຟ້ອນເນາະ. ຈັງຫວະ ລຳຕັງຫວາຍບໍ່? ລຳຜູ້ໄທບໍ່? ໂອ້ ຟ້ອນທ່າລຳຜູ້ໄທບໍ່? ລຳບໍ່ເລີ? ຟ້ອນຮາວກອງຕຸ້ມ. ໂອ້ ກອງຕຸ້ມກອງຫາງເນາະ. ຟ້ອນຮາວສຽງສະໄນ ເກລເກລເນາະ. ຈັກໜ້ອຍອີ່ລຸງຖ້າເບິ່ງເດີ. ຫໍແຈກອັນນີ້ຈະເປັນຫໍແຈກແບບດັ້ງເດີມ ແບບເຮັດມາຕັ້ງແຕ່ສະໄໝອີ່ປູ່ອີ່ຍ່າແລ້ວລະ. ສັງເກດເສົາມັນນີ້ກໍຈະເປັນເສົາໄມ້ກົບ ຖ້າເອົາເສົາໄມ້ແກດໃນຍຸກຕະກີ້ ແລ້ວຕີນເສົານີ້ຈະເອົາພະລານ ເອົາກ້ອນຫີນ ຫີນໂບ້ຫີນດານບ້ານເຮົາ ຫີນໂບ້ຫີນດານບ້ານເຮົາມາໃສ່. ອາຍຸການໃຊ້ງານກໍຫຼາຍຟ້າຫຼາຍປີ. ຖ້າຕະກີ້ກົບໄມ້ເລີຍ ກົບນີ້ກໍກົບໄມ້ນີ້ ກົບດ້ວຍມື ນີ້ມີເຄື່ອງກົນຈັກຄືຄູ່ມື້ນີ້. ມາທ່ຽວງານບຸນກໍຊິເຫັນເນາະ ທາງໃຕ້ ທາງທິດຕາເວັນຕົກຂອງວັດ. ຄົກໄປເລີຍ. ນ້ຳອູແອ່ງຍັງໄດ້ໃຊ້ຢູ່ທຸກຄົນເອີຍ ໃຊ້ນ້ຳແອ່ງ ນ້ຳດື່ມນີ້ນະ. 20 ເສົາ ແລ້ວກໍຄວາມກວ້າງກໍ 8 ຄູນ 8 ແມັດ ທາງສູງກໍ ຖານລ່າງກໍ 4 ແມັດ ໂຕຫົວໄຕກໍ 3 ແມັດ. ເປັນວັດເກົ່າແກ່ ຕົກຢູ່ປະມານ 15 ແມັດ ຄວາມສູງຂອງຫົວໄຕ. ຕອນນີ້ກໍຢູ່ກຳລັງຕັ້ງເສົາ ຕັ້ງເສົາກໍຖືວ່າສຳເລັດແລ້ວ ສຳລັບຕັ້ງເສົາ. ມູນຄ່າກັນປະເມີນໄວ້ຄ່າວໆ ກໍຢູ່ປະມານ 600 ລ້ານກີບ ຄິດເປັນເງິນບາດຢູ່ປະມານ 1 ລ້ານບາດ. ອັນນີ້ຈະເປັນຫໍພະ. ຄືປະເມີນລາຄາ ຫໍພະນີ້ ເວລາປີໃໝ່ລາວ ເຂົາເຈົ້າຈະເອົາພະລົງມາສົງຢູ່ນີ້. ວັດຖຸສິ່ງຂອງມັນກໍແພງ ນັບມື້ແພງ. ອັນນີ້ສະຖານທີ່ເຂົາເຈົ້າແຫ່ບົດແຫ່ໂຫດຈັ່ງໃດ ແຫ່ຫົດສົງຄູບາຢູ່ນີ້ຈັ່ງໃດນະ. ຮອດເວລາດຽວເພິ່ນຈະແຫ່ຫົດແຫ່ບົດແລ້ວເອົາ ເຂົາສົງພະຢູ່ນີ້ ເຂົາເຈົ້າຈະປູ ຄົນຢຽບກໍຍ່າງຂຶ້ນໄປຮອດບົດແລ້ວ ກໍມີໄກໄປເລີຍ. ອັນນີ້ນະ ຫໍວາງສະແດງ ເຊີນຊົມມາການສະແດງສິລະປະຂັບລຳທ້ອງຖິ່ນ ທີ່ບ້ານກຸດຫີນ ເມືອງອາດສະພອນ. ໂອ້ ເຂັນຝ້າຍເນາະ ເຂັນຝ້າຍ. ເຂັນທົດສອບ ເຈົ້າເປັນອາຈານບໍ່? ແມ່ນອາຈານ ຂ້ອຍແມ່ນໄດ້. ໂອ້ຍ ມີແອ່ນເນາະ. ອັນນີ້ແຫຼະເຂົາເອີ້ນວ່າຜູ້ໄທລົງໂຄ້ງເຂັນຝ້າຍວ່າຊັ້ນນະເນາະ. ໂອ້ຍ ສອນມານີ້ເຫັນຢູ່ນີ້ຍັງເປັນຜູ້ໄທແບບດັ້ງເດີມ. ຝາກຄລິບນີ້ເຖິງພີ່ນ້ອງເຜົ່າຜູ້ໄທ ຫຼືວ່າຢູ່ຕ່າງຖິ່ນຕ່າງແດນກໍຕາມ ຍັງເປັນຜູ້ໄທດັ້ງເດີມຢູ່ນີ້. ໄທບ້ານກຸດຫີນໄດ້ ໄດ້. ນະ ພຸ້ນ ດີດຝ້າຍແຫຼະ ຕຸຍໆແຫຼະ. ອ້າວ ສາວລົງໂຄ້ງເຂັນຝ້າຍ. ແຕ່ວ່າອັນນີ້ນະ ຍັງເອົາມາເຮັດແປງໃໝ່ເນາະ ຫຼ້ານີ້. ຍັງບໍ່ໄດ້ອັນນັ້ນ ມັນມີແໜ້ນມີໜາ. ເພິ່ນທົດສອບເບິ່ງ. ຈັກໂມງສະແດງອີ່ຫຼີນີ້ນີ້? 3 ໂມງ. 3 ໂມງ 3 ໂມງແລງ. ໂອ້ ແຕ່ລະແດດຮ້ອນເນາະແມ່ເນາະ. ຮ້ອນນັ້ນແຫຼະ. ເຮີໄຫຼໄຂ່ຍ້ອຍແລ້ວຈັ່ງໃດນີ້. ຍັງຮ້ອນແລ້ວ. ອັນນີ້ລະລອງເບິ່ງ ຢ້ານມັນມີແໜ້ນ ຢ້ານມັນມີເລນມີໄຫຼເນາະ. ອັນນີ້ນະ ບ້ານເຮົາເອີ້ນເຫຼັກໃນ. ເຫຼັກໃນ. ພວກຫຼານປິ່ນແຂງໆໄດ້. ແລ້ວລະ ອັນນີ້ລະໄປຊື້ຫຼອດ ຫຼອດບໍ່ຢູ່ນີ້ນະ? ເປ ເປອອກ ເປເດ້ ສາມີບໍ່ເປນະ. ເປ ເຮັດກໍ່ສ້າງ. ເອົາລະແມ່ເປນະ ຍາກເດີ. ແລ້ວນີ້ລະກະເປ ແລ້ວນີ້ລະກະເປອອກ ມັນເຕັມນີ້ລະກະເປອອກ ເປອອກລະກະ ເອົາໄປເຊື່ອອັກ. ບໍ່ ເຮົາກະເຮັດຕ້ອນໄວ້ ໄປເຊື່ອນຳເຂົ້າ ລະກະເຊື່ອກົງ ລະກະກວັກໃສ່ກະອັກ. ອໍ ເຊື່ອກົງແລ້ວຈະມາເຮົາອັກ. ມັນຫຼາຍຂັ້ນຕອນ ຫຼາຍຂັ້ນຕອນໄດ໋. ພຸ້ນແຫຼະ ທຳອິດກະອິ້ວກ່ອນ. ອິ້ວແລ້ວກະເຂັນ. ອິ້ວແລ້ວກະເຂັນ. ອັນນີ້ເຂົາເອີ້ນວ່າເຂັນຝ້າຍ ອິ້ວຝ້າຍ. ແມ່ຜູ້ຢູ່ທາງນັ້ນລະດີດ. ທຳມະດາມັນຈະມີກະທໍ່ເນາະ ກະທໍ່ໃຫຍ່ໆ. ຢ້ານມັນປິວເດ້ ລົມພັດ. ກະເພດ ເພິ່ນມາຮ້ອງວ່າກະເພດ ກະເທບເນາະ ກະເພດ. ກະເພດ. ພວກເຄື່ອງວັດຖຸບູຮານເຮົາຫຼາຍໆ ທຸກຄົນ ຍັງມີໄຖບູຮານ ໄຖບູຮານ ແລ້ວກະມີກະຫຍັງ ມີກະໂຕກກະເບນ ກະເບນບ້ານເຮົາລະ ເພິ່ນກະກຽມ. ນີ້ ອັນນີ້ນະຄືຄົກ ຄົກບູຮານເຮົາແຕ່ກີ້ນະ ເພິ່ນຍັງເອົາໄວ້ໃຊ້ແບບວ່າເອກະລັກທີ່ເປັນວັດທະນະທຳເຜົ່າໄທ. ອັນນີ້ຈະເປັນສະເນາະທຸກຄົນ ສະອັນນີ້ຈະເປັນສະຕຳເຂົ້າໂດຍມື. ໃນສະໄໝແຕ່ກີ້ ບ້ານເຮົາໄມ່ມີໄຟຟ້າ ໄມ່ມີໂຮງສີ ຊາວບ້ານກະໄດ້ຕຳເຂົ້າໂດຍມື ຄ້າຍໆກັບເຜົ່າມັງກອງ ຫຼືເຜົ່າຕະໂອ້ຍ ຕາມໝູ່ບ້ານຊົນນະບົດຕ່າງໆນະ. ໃນປັດຈຸບັນກະຂ້ອຍໄປກະເຄີຍເຫັນຢູ່ ແຕ່ວ່າອັນນີ້ຄືສະເຜົ່າຜູ້ໄທ ສະເຜົ່າຜູ້ໄທນີ້ ທາງນີ້ຈະເບື້ອງຊອມນີ້ມັນຈະໃຫຍ່ທຸກຄົນນະ ທາງຕ່ຳນີ້ຈະນ້ອຍນະ ຈະແຕກຕ່າງກັບເຜົ່າຕະໂອ້ຍ ເຂົາຈະເອົາໄມ້ເປັນລຳເລີຍ ຈັບສອງເບື້ອງນະ. ນີ້ ອັນນີ້ກະເອົາ ຈັກໜ້ອຍນີ້ເວລາ 15 ນາລິກາ 15 ໂມງປາຍໆ ຫຼື 3 ໂມງແລງ ຫຼັງຈາກແຫ່ຈົງຫົດແຫ່ໂບດແລ້ວ ພີ່ນ້ອງຊາວເຜົ່າໄທເຮົາຈະມາສະແດງສິລະປະທີ່ວ່າຍ້ອນຍຸກ ທີ່ເປັນເອກະລັກວັດທະນະທຳຂອງພີ່ນ້ອງເຜົ່າໄທເຮົາ ທີ່ວ່າ ທີ່ຫຼົງເຫຼືອໄວ້ຢູ່ໃນບ້ານກຸດຫີນ ເອົາໄວ້ໃຫ້ລູກໃຫ້ຫຼານເຮົາໄດ້ເບິ່ງວ່າໃນສະໄໝປູ່ຍ່າຕາຍາຍໃນແຕ່ກີ້ ການດຳລົງຊີວິດຂອງເຜົ່າໄທເຮົາເຄີຍຕຳເຂົ້າ ເຄີຍເຂັນຝ້າຍ ມີການຕຳຫຸເຂັນຝ້າຍ ຫຸຈະຢູ່ເບື້ອງນັ້ນ ອັນນີ້ດີດຝ້າຍແຫຼະ. ຝ້າຍໃນແຕ່ກີ້ນີ້ ເຂົາເຈົ້າຈະປູກຕາມຫົວໄຮ່ປາຍນາ ຝ້າຍ. ດຽວນີ້ມັນປູກຕາມບ້ານຕາມເຮືອນ. ປູກແລ້ວກໍຮອດຍາມເກັບກ່ຽວເຂົ້າໄຮ່ແລ້ວກໍໄປເກັບເອົາມາຝ້າຍ. ດອກຝ້າຍ ແລ້ວກໍອິ້ວ ແດດຮ້ອນ ເອົາຜ້າເອົາເລີຍກົບຫູແຊວໆ. ຂາຍມາໃໝ່ເນາະ ນີ້ເນາະ ຂາຍເລ່ເນາະ ໂລ 18 ພັນ. ສອງໜ່ວຍຫ້າໄມ່ໄດ້ເດີ ເຮີ້ຍ ຊິເນາະ ສອງໜ່ວຍ 5 ພັນ. ນະ ຮ້ອນໆນີ້ຂາຍຊ້ອຍດຽວບໍ່? ກໍແມ່ນແຫຼະ ມາແລ້ວເດີ ຂາຍດີເນາະ ໂລ 25 ໝາກເກັ່ງນະ. ໜ່ວຍ 5 ພັນ ແມ່ນບໍ່? ມາໃໝ່ທຸກຄົນນີ້ ມີ 18 ພັນ 30 ພັນ ໝາກເກ້ງນີ້ໂລ 25 ພັນກີບ ນີ້ ຊຸດເບັງບາຍ ເສື້ອດຳໝໍ້ ຍ້ອມບໍ່ມິ ຍ້ອມບໍ່ນີ້ ເສື້ອນີ້ ໂຕຍ້ອມບໍ່ ຮະ ມີໄດ້ຍ້ອມນີ້ເນາະ ຕຳເອງ ນັ້ນ ຕຳເອງ ຍ້ອມ ຍ່າງເຂົ້າຫຍິບເນາະ ຕຳແລ້ວໄປຍ່າງເຂົ້າຫຍິບ ໂຕນີ້ນະຍ້ອມເດ້ ຈິເລີ ອັນນີ້ບໍ່ ຍ້ອມ ຍ້ອມຂ້າມມັນເນາະ ຍ້ອມຂ້າມ ອັນນີ້ເສື້ອ ອັນນີ້ເສື້ອຍ້ອມຂ້າມ ອັນນີ້ນະຕຳມາແລ້ວເອົາໄປຕັດ ດຳນີ້ຄືກັນເນາະ ອັນນີ້ດຳອີ່ມເນາະ ດຳງາມເດ້ ດຳງາມ ໂຕ ນຸ່ງເຮົາກັບສິ້ນໝີ່ຄັກປານເລີ ງາມເດ້ ເຖິງວ່າຜູ້ເຖົ້ານຸ່ງກໍງາມແບບໜຶ່ງ ເຮົານະຍ້ອມ ເຮົາໝູ່ນະດຳ ບັດຂອງຜູ້ເຈົ້ານະມີດຳ ເຈົ້າເປັນຜູ້ຍ້ອມ ຍ້ອມເຮົາໝູ່ບໍ່ດຳປີ ບັດຍ້ອມເສື້ອພະເຈົ້າເພິ່ນມີດຳ ປ້າແມ່ນບາດນີ້ ເອົາຍ້ອມຕົວນີ້ກໍຂອງຜູ້ເຈົ້າ ເຂົາເອົາໄປຊິ ເຢີ ບັດຍ້ອມຕົວນີ້ກໍຫຳໄຫ້ເວັ້ນຂອງຜູ້ເຈົ້າ ໝູ່ເຂົາເອົາໄປຊິ ບັດຂອງຜູ້ເຈົ້າແລ້ວແນວເລີກະຢ່າມັນ ເຈົ້າແນວເລີກະຢ່າມັນບາດ ນາ ແມ່ນຄວາມແມ່ນ ປີນີ້ນະ ອັນນີ້ນະແຜ່ຫຼາຍວ່າ ຖ້າເບັງບາຍແຜ່ຫຼາຍວ່າທັງໝົດເນາະ. ບັນຍາກາດຕອນນີ້ກໍເປັນຕອນເທງໆ ທຸກຄົນເອີຍ ຄູບາຢູ່ໃນວັດກຳລັງສັນເພນທຸກຄົນ ຕີກົງເພນແລ້ວ ສັນເພນແລ້ວລະ ດຽວຫາງເພນນີ້ເຂົາເຈົ້າກໍຈະແຫ່ຫົດແຫ່ໂບດນະ. ບັນຍາກາດຕອນນີ້ຄົນກຳລັງເລີ່ມເຂົ້າມາວັດແລ້ວ. ບຸນເນາະ ຮະ ຮອດຍາມແລ້ວບໍ່? ຮອດຍາມກິນແລ້ວບໍ່? ຮະ ເຮັດເລີຍ ໄດ້ຜູ້ລະຖ້ວຍບໍ່? ຜູ້ລະຈອກບໍ່? ຕັ້ງໄດ້ເຮັດເຜີຊິເລີໄວ້ສະຖານີນະ ເດ້ ຖ່າຍເຮີແລ້ວ ສະບາຍດີ. ຢ່າເຜົາໄດ້ ເຮົາເວົ້າມາລາບມາລາບຢູ່ທາງນີ້ ເຮົາກໍ ເວົ້າໂລດ ມີເປັນເພິ່ນເນາະ ເວົ້າມາລາບມາລາບຢູ່ ແຕ່ວ່າເປັນນີ້ທີ່ບ້ານນີ້ນະ. ອັນນີ້ນະແຈກເຮີນ້ອງໆ ໂດຍ ອໍ ເປັນບຸນເນາະ ໂດຍ ບຸນ ໃຫ້ແຈກເຮີນ້ອງ ດຽວເພິ່ນເອົາໄປຟ້ອນກັນນະ ຫຼາຍກ່ອງ. ຮອດຍາມບຸນນຳທານກະເຮັດບຸນມາແຈກລູກໆຫຼານໆ. ມາສົ່ງກັນໄດ້ເດີ. ວຸ້ນແຊບເນາະ ແຊບ ໂອ້ຍ ຜູ້ລະໄດ້ກິນແລ້ວຊິເສຍໃຈ. ໂອ້ ບໍ່ ອັນນີ້ນະ ແຊບ ຄ່ອຍໆເດີລູກຫຼານເດີ. ເຕັມເລີຍ ໄກ່ໆ ບໍ່ອ້າຍນະ. ເອົາແລ້ວ ເອົາແລ້ວ ນີ້ ຜູ້ລະຈອກ ຜູ້ລະຈອກ. ເອົາໄປຊີມເບິ່ງ ມັນຈາງຫຼືມັນເຄັມ. ໂອ້ ຄັນແມ່ນອ້າຍເຮັດໃຫ້ໄດ້ເສີປຸກເສີແຈ່ວພ້ອມ ເສີແຈ່ວພ້ອມ. ຫາກິນນີ້ລະກິນ. ອາກາດຮ້ອນນະ ເໝາະຢູ່ດອກອັນນີ້ນະ. ວຸ້ນນີ້ເຢັນໆ ລົດຊາດຫວານໆ ມັນໆ. ອໍ ໝົດແລ້ວເນາະ. ແຄ່ແມ່ນຂາຍແຕ່ລະໄດ້ເງິນຫຼາຍເນາະ. ອໍ ໝົດແລ້ວເນາະ ໝົດແລ້ວ ໝົດແລ້ວ ໝົດແລ້ວ. ວຸ້ນບາງເມນູ ສາວຜູ້ໄທບາງຄົນເຫັນ. ເປັນແນວເລີ ແຊບບໍ່ນີ້? ແຊບ ຄັກເນາະ ມັນແຊບ ມັນໆ ມີອີ່ມ ໜ້ອຍໂພດເນາະ ໜ້ອຍໂພດ ໜ້ອຍໂພດ. ເຈົ້າເອງຍາມນະ ເຮັດເຮືອຍາມແຫຼະ ເນາະ ນຳໄປບຸນອີກມື້ອື່ນກະ ມື້ອື່ນໄປອີກບ້ານໜຶ່ງ. ບ້ານນາປອດມື້ອື່ນນະ. ມາຄ້ຳບຸນຄ້ຳນີ້ເນາະ ນີ້ເນາະ ນີ້ມາຄ້ຳບຸນກໍໄດ້ບຸນ ມີໄດ້ຜູ້ຄ້ຳ ນີ້ບັກຫຼ້າກະຄິດບຸນແຫຼະ ມາສົ່ງສອງແລ້ວກໍກັບມື້ ແມ່ພາເຂົ້າຂຶ້ນໄປຍໍ ເອີ້ນຍາຄູນີ້ ສາວຜູ້ໄທນ້ອຍ ສະບາຍດີ. ສາວຜູ້ໄທນ້ອຍ ຟ້ອນ ເຈົ້ານ້ອຍຟ້ອນບໍ່? ໂດຍ ອໍ ຟ້ອນເຮົາກອງຕຸ້ມກອງຫັງເນາະ ຊຸດສາວຜູ້ໄທ ຊຸດສາວຜູ້ໄທນີ້ເນາະ ແມ່ນ ເຜົ່າຜູ້ໄທ ແພຕະໂລມັດແອວ ນີ້ລະຄື ອັນນີ້ລະຄືເຜົ່າຜູ້ໄທແທ້ ເວົ້າຜູ້ໄທຈ້ອຍໆ ຜູ້ໄທບ້ານກຸດຫີນ ຮຽນຫ້ອງເລີລະ? ມ.2 ມ.2 ໂອ້ ອັນ ສິລະປະວັນນະຄະດີ ມ.ຕົ້ນ ກຸດຫີນ. ໂອ້ ໂດຍ ນ້ອງຮຽນຢູ່ ມ.2 ກໍຈັກຄົນ ຫຼາຍຄົນເນາະ. ອ້າວ ດຽວໄປຕິດຕາມນ້ອງໆເພິ່ນຟ້ອນຊັ້ນນະ. ຕອນນີ້ກິນພຸ້ນທ່າ. ອາວຸດເດ້ນີ້ ອາວຸດສົງຄາມ. ຍິງອີ່ຫຼີເດ້ ຍິງອີ່ຫຼີເນາະ. ຄັກ. ບ້ານກຸດຫີນ ບ້ານກຸດຫີນ ບຸນບັ້ງໄຟບ້ານກຸດຫີນເດີ ແມ່ພີ່ນ້ອງເດີ. ການແຕ່ງຕົວແບບປະເພນີດັ້ງເດີມເລີຍ. ຍິງດູ ຍິງດູ ຍິງ ຍິງ ຍິງ. ແມ່ນເນາະ ແມ່ນເນາະ ປືນເຈົ້າເນາະ. ໂອ້ ເຮົາເປົ່າເລີຍ. ຄັນວ່າປືນງ່າຍ ຍິງໄດ້ແຕ່ເຕົາຂົນ. ໂອ້ຍ ແມ່ນໄດ້ປືນແລ້ວນະ. ຄືມາແຕ່ທຳງານກຸງເທບເນາະ. ໄປຄືເງົາໄປເຮັດງານນະ. ໃຊ່ໄໝລະ ຢູ່ກັບໄທອັນນີ້ນະ ຝຣັ່ງເສດ ທີ່ລາວ ຝຣັ່ງເສດ ເພື່ອວ່າລາວໄທ ພາຍຈະດີເດ້ ພາຍຈະດີເດ້. ຄັກເນາະ ອັນນີ້ຄືການແຕ່ງຕົວແບບພື້ນບ້ານ. ທ້ອນໂຮມບັນດາໝູ່ກອງຢູ່ທີ່ວັດ. ຫຼັງຈາກບັນດາໝູ່ກອງແຕ່ລະບ້ານ ແຕ່ລະບ້ານມາໂຮມກັນນີ້ ເຂົາເຈົ້າຈະຈັດພິທີແຫ່ຫົດແຫ່ໂບດນະ ແລ້ວກໍສະແດງສິລະປະວັນນະຄະດີ ຂະບວນຟ້ອນຂອງຊາວໜຸ່ມແມ່ຍິງບ້ານນະ ແລ້ວກໍຂະບວນຟ້ອນຂອງນ້ອງໆນັກຮຽນ. ແລະ ວິດີໂອມັນຍາວທຸກຄົນ ຂ້ອຍກໍເລີຍໂຈະຄລິບສ່ຳນີ້ກ່ອນ. ສຳລັບວິດີໂອນີ້ໄປຕໍ່ EP 2 ເດີທຸກຄົນເດີ.